ໃນຕອນບ່າຍຂອງວັນທີ 5 ສິງຫາ 2026, ຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ ໄດ້ຈັດກອງປະຊຸມຊຸກຍູ້ບັນດາໜ້າວຽກຮ່ວມມືລະຫວ່າງສອງຄະນະກຳມະການຮ່ວມມື ແລະ ສອງກະຊວງການເງິນລາວ-ຫວຽດນາມ ໂດຍການເປັນປະທານຮ່ວມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ຮອງປະທານຄະນະກຳມະການຮ່ວມມືລາວ-ຫວຽດນາມ ແລະ ທ່ານ ເຈີນ ກວກເຟືອງ ຮອງລັດຖະມົນຕີກະຊວງການເງິນ, ຮອງປະທານຄະນະກຳມະການຮ່ວມມືຫວຽດນາມ-ລາວ, ມີທ່ານ ຈັນທະພອນ ຄຳມະນີຈັນ ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ ພ້ອມດ້ວຍບັນດາຜູ້ຕາງໜ້າຈາກກົມກອງທີ່ກ່ຽວຂ້ອງ ແລະ ຄະນະວິຊາການທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ທັງສອງຝ່າຍໄດ້ຮ່ວມກັນຕີລາຄາສະພາບການຈັດຕັ້ງຜັນຂະຫຍາຍແຜນການຮ່ວມມືຂອງສອງລັດຖະບານໃນ 6 ເດືອນຕົ້ນປີ 2026, ບັນດາກະຊວງ, ຂະແໜງການ, ອົງການຈັດຕັ້ງ ແລະ ທ້ອງຖິ່ນສອງຝ່າຍ ໄດ້ຕັ້ງໜ້າປະສານສົມທົບ ແລະ ຜັນຂະຫຍາຍຂໍ້ຕົກລົງຮ່ວມມືລາວ-ຫວຽດນາມ ປະຈຳປີ 2026 ເປັນຢ່າງດີ. ຫຼາຍໜ້າວຽກມີຄວາມຄືບໜ້າ, ເຊິ່ງໄດ້ປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນຮ່ວມມືມິດຕະພາບທີ່ດີງາມ, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງລາວ-ຫວຽດນາມ. ໃນນັ້ນ, ດ້ານການເມືອງ, ການຕ່າງປະເທດ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານການສຶກສາ ແລະ ພັດທະນາຊັບພະຍາກອນມະນຸດ, ດ້ານເສດຖະກິດ, ການຄ້າ ແລະ ການລົງທຶນ ແລະ ດ້ານທຶນຊ່ວຍເຫຼືອລ້າ. ພ້ອມດຽວກັນນີ້, ທ່ານ ຈັນທະພອນ ຄຳມະນີຈັນ ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ ໄດ້ລາຍງານຜົນການລົງກວດກາຕິດຕາມສອງຝ່າຍລາວ ກ່ຽວກັບໂຄງການຊ່ວຍເຫຼືອລ້າ ແລະ ການລົງທຶນຂອງຫວຽດນາມ ຢູ່ບັນດາແຂວງພາກເໜືອ, ພາກກາງ ແລະ ພາກໃຕ້. ຈາກຜົນການກວດກາ, ສອງຝ່າຍໄດ້ເຫັນດີໃຫ້ມີການຄົ້ນຄວ້າ ຊອກຫາແຫຼ່ງທຶນມາສ້ອມແປງ, ບຳລຸງຮັກສາບັນດາໂຄງການໂຮງຮຽນ ແລະ ວິທະຍຸໂທລະພາບ ເພື່ອໃຫ້ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ ແລະ ຍາວນານ. ໃນຕອນທ້າຍ, ສອງຝ່າຍໄດ້ເຫັນດີເປັນເອກະພາບຕໍ່ທິດທາງແຜນການຮ່ວມມືໃນຕໍ່ໜ້າ, ໂດຍສະເພາະແມ່ນການຮ່ວມມືກັນກະກຽມກອງປະຊຸມກາງສະໄໝ ລະຫວ່າງສອງຄະນະກຳມະການຮ່ວມມືປະຈຳປີ 2026 ທີ່ຈະຈັດຂຶ້ນຢູ່ນະຄອນດານັງ ສສ ຫວຽດນາມ, ພ້ອມທັງກະກຽມໃຫ້ແກ່ກອງປະຊຸມຄັ້ງທີ 19 ລະຫວ່າງສອງກະຊວງການເງິນ ແລະ ການປັບປຸງເອກະສານລະບຽບການນຳໃຊ້ທຶນຊ່ວຍເຫຼືອລ້າ ເພື່ອໃຫ້ສາມາດລົງນາມໃນກອງປະຊຸມຄັ້ງທີ 49 ລະຫວ່າງສອງລັດຖະບານລາວ-ຫວຽດນາມ ໃນທ້າຍປີ 2026.